າຍດີທ່ານຜູ້ຊົມ ມາພົບກັບລາຍການຄູ່ມືຄູ່ລົດໂອໂຕເກຍເຊັ່ນເຄີຍ ໃນເວລາດີໆແບບນີ້ ໃນມື້ນີ້ເນາະ ແດດແຮງໆແບບນີ້ ກ່ອນຈະອອກບ້ານໄປໃສ ກະລຸນາທາຄຣີມກັນແດດ ຫຼື ຄັນຮົ່ມໄປນຳເນາະ ກັນແດດໄໝ້ນັ້ນເອງ. ເອົາວ່າກ່ອນຈະອອກໄປໃສນັ້ນ ຕ້ອງມາເບິ່ງ ຕ້ອງມາຕິດຕາມຮັບຊົມລາຍການຄູ່ມືຄູ່ລົດໂອໂຕເກຍກັນກ່ອນເນາະ ກ່ອນຈະອອກໄປໃສນັ້ນ. ເຊິ່ງມື້ນີ້ເຮົາຂໍນຳເອົາຂ່າວສານສົດໆຮ້ອນໆ ຈາກທາງບໍລິສັດຜະລິດລົດ Volkswagen ນັ້ນເອງ. ສຳລັບບໍລິສັດຜະລິດລົດ Volkswagen ໄດ້ນຳເອົາລົດລຸ້ນໃໝ່ອອກມາເປີດໂຕ ນັ້ນກໍຄື Volkswagen Beetle ຫຼື ເຕົ່າທອງລຸ້ນໃໝ່ເຈເນີເຣຊັນທີ 3 Volkswagen Beetle ຫຼື ເຕົ່າທອງລຸ້ນໃໝ່ເຈເນີເຣຊັນທີ 3 ເປີດຜ້າຄຸມແລ້ວໃນຊຽງໄຮ້ອໍໂຕ້ໂຊ ແລະ ນິວຢອກອໍໂຕ້ໂຊ ສານຕໍ່ຄວາມສຳເລັດຈາກລຸ້ນທຳອິດທີ່ອອກເມື່ອປີ 1938 ຫຼື ເມື່ອ 73 ປີທີ່ແລ້ວ ສ້າງຍອດຂາຍຖະຫຼົ່ມທະລາຍຫຼາຍກວ່າ 21.5 ລ້ານຄັນ. ສ່ວນ Beetle ລຸ້ນທີ 2 ທີ່ເປີດຕົວເມື່ອປີ 1998 ກໍມີຍອດຂາຍສູງເຖິງ 1 ລ້ານຄັນ, ຈາກນັ້ນໄດ້ຢຸດການຜະລິດໃນປີ 2010. ສຳລັບລຸ້ນໃໝ່ລ່າສຸດທີ່ຈະໃສ່ຊື່ວ່າ Beetle ໄດ້ຕັດຄຳນຳໜ້າທີ່ມີວ່າ New ອອກໄປ ແລະ ຈະເລີ່ມທຳການຕະຫຼາດໃນອາເມລິກາເໜືອ ແລະ ຢູໂຣບໃນປາຍປີ 2011 ແລະ ຕະຫຼາດອື່ນໆໃນຕົ້ນປີ 2012. Beetle ລຸ້ນໃໝ່ລ່າສຸດເປັນຜົນງານການອອກແບບຂອງທ່ານ Walter de Silva ຫົວໜ້າທີມອອກແບບ, ເຊິ່ງໄດ້ຮັບແຮງບັນດານໃຈມາຈາກຕົ້ນແບບ Beetle Dragster ທີ່ໂຊໃນງານສະແດງລົດໃນງານ Detroit ເມື່ອປີ 2005. ສຳລັບເຕົ່າທອງສາຍພັນໃໝ່ຄັນນີ້ ໄດ້ເນັ້ນເອກະລັກຂອງ Beetle ປະສົມປະສານກັບຄວາມທັນສະໄໝທີ່ມີໄຮໄລທີ່ພວງມາໄລແບບ Flat Bottom. ອຸປະກອນມາດຕະຖານມີຈໍ 5 ຫຼື 6.5 ນິ້ວ ສຳລັບລະບົບນຳທາງຜ່ານດາວທຽມ ຫຼື GPS ແລະ ຫຼັງຄາພາໂນຣາມິກຊັນຣູຟທີ່ໃຫຍ່ກວ່າລຸ້ນເກົ່າເຖິງ 80 ເປີເຊັນ. Beetle ໂຕຖັງມີຄວາມຍາວ 4.2 ແມັດ, ກວ້າງ 1.8 ແມັດ ແລະ ສູງ 1.4 ແມັດ. ຖານລໍ້ມີຂະໜາດ 2.5 ແມັດ. ສຳລັບເນື້ອທີ່ໃນການເກັບຂອງດ້ານຫຼັງມີຄວາມຈຸ 310 ລິດ ຫຼາຍກວ່າລຸ້ນເກົ່າທີ່ມີຄວາມຈຸພຽງ 209 ລິດ ແລະ ເພີ່ມຂຶ້ນອີກເມື່ອພັບເບາະຫຼັງລົງ. ເຊັ່ນດຽວກັບລຸ້ນກ່ອນໆ, Beetle ຈະວາງເຄື່ອງຍົນດ້ານໜ້າ ແລະ ຂັບເຄື່ອນລໍ້ໜ້າເວີຊັນອາເມລິກາ ຈະມີເຄື່ອງຍົນ 2.0 TDI Turbo Diesel 140 ແຮງມ້າ, ເກຍ 6 ຈັງຫວະ ມີທັງແບບທຳມະດາ ແລະ ແບບອັດຕະໂນມັດ Dual Clutch. ສ່ວນໃນລຸ້ນແອັດຊັງ ຫຼື ເບນຊິນ ຈະໃຊ້ເຄື່ອງຍົນ 5 ສູບ 2,500 ຊີຊີ 170 ແຮງມ້າ. ແຮງສຸດກັບລຸ້ນ 2.0 TSI ເບນຊິນເທີໂບ 2,000 ຊີຊີ 200 ແຮງມ້າ, ເກຍທຳມະດາ ຫຼື ເກຍ DSC 6 ຈັງຫວະ ເປັນອຸປະກອນພິເສດ, ອັດຕາສ່ວນສິ້ນເປືອງສະເລ່ຍຢູ່ປະມານ 10.6 ກິໂລແມັດຕໍ່ລິດ. ໃນຕະຫຼາດອື່ນໆ ລວມທັງເອເຊຍ, ອອສເຕຣເລຍ, ຢູໂຣບ ແລະ ນິວຊີແລນ ຈະທຳການຕະຫຼາດດ້ວຍເຄື່ອງຍົນ 4 ສູບເທີໂບເປັນຄັ້ງທຳອິດໃນ Beetle ລຸ້ນເບນຊິນ ປະກອບດ້ວຍ 1.2 TSI 105 ແຮງມ້າ, 1.4 TSI 160 ແຮງມ້າ ແລະ 2.0 TSI 200 ແຮງມ້າ. ລຸ້ນດີເຊວມີເຄື່ອງຍົນ 1,600 ຊີຊີ 105 ແຮງມ້າ ແລະ 140 ແຮງມ້າ, ໂດຍໃນລຸ້ນ 105 ແຮງມ້າ ຈະມາພ້ອມກັບລະບົບ Start Stop ໃຫ້ອັດຕາສ່ວນສິ້ນເປືອງສະເລ່ຍຢູ່ປະມານ 23.3 ກິໂລແມັດຕໍ່ລິດ. ແລະ ນີ້ກໍຄືໂສມໜ້າໃໝ່ຂອງ Volkswagen New Beetle ລຸ້ນໃໝ່ປະຈຳປີ 2011 ທີ່ຈະອອກມາໄວໆນີ້. ສຳລັບທ່ານຜູ້ໃດເປັນແຟນໆຂອງ New Beetle ຫຼື ເຕົ່າທອງລຸ້ນນີ້ ຕ້ອງຕິດຕາມຮັບຊົມກັນໄວໆເດີ້ ວ່າຢູ່ໃນລາວນີ້ຈະມີໃຜເອົາມາຂັບເປັນຜູ້ທຳອິດກັນ. ຫາກທ່ານກຳລັງຄິດເຖິງເລື່ອງການແຕ່ງລົດທີ່ໄດ້ຄຸນນະພາບ, ຄຸ້ມລາຄາ ແລະ ແຕກຕ່າງບໍ່ຄືໃຜ, ຂໍແນະນຳຮ້ານດາລິນປະດັບຍົນ. ທາງຮ້ານດາລິນປະດັບຍົນ ພວກເຮົາໃຫ້ບໍລິການດ້ານການຕົບແຕ່ງລົດຍົນຂອງທ່ານ, ບໍ່ວ່າຈະເປັນການອອກແບບງານຊາວ, ການຕົບແຕ່ງເຄື່ອງສຽງ, ລວມເຖິງຕົບແຕ່ງລົດພາຍນອກ ແລະ ພາຍໃນແບບຄົບວົງຈອນ. ດ້ວຍທີມງານມືອາຊີບທີ່ມີປະສົບການສູງ, ຮັບປະກັນດ້ວຍລາງວັນທີ່ໄດ້ຮັບຈາກງານປະກວດຕ່າງໆ ທັງພາຍໃນ ແລະ ຕ່າງປະເທດ. ເມື່ອຮູ້ແນວນີ້ແລ້ວ, ທ່ານຍັງຈະລໍຖ້າຫຍັງຢູ່? ໄປຫາເຮົາທີ່ຮ້ານດາລິນປະດັບຍົນເລີຍ. ກັບມາ ສູ່ໄລຍະ Auto Focus ໃນມື້ນີ້ເນາະ ພວກເຮົາຈະມາເຈາະເລິກກັນກັບຜູ້ໃດທີ່ວ່າສົນໃຈ ຫຼືວ່າມັກໃນຕະກຸນຂອງ Benz ເນາະ ເຊິ່ງມື້ນີ້ເປັດຈະມາເຈາະເລິກກັນໃນຕະກຸນ Benz S Class ນັ້ນກໍຄື S65 AMG ກັນນັ້ນເອງ. ເອົາວ່າສຳລັບລາຍລະອຽດຂອງ S65 ນີ້ຈະມີແນວໃດນັ້ນ ຕ້ອງໄປຕິດຕາມຊົມກັນໃນໄລຍະ Auto Focus ເຈາະເລິກເລື່ອງລົດ. ມາໃນໄລຍະທີສອງ Auto Focus ໃນມື້ນີ້ ພວກເຮົາຂໍເອົາໃຈສຳລັບຄົນທີ່ວ່າມັກໃນການແຕ່ງລົດທີ່ໄດ້ທັງຄວາມແຮງ, ຄວາມຫຼູຫຼາ ແລະ ຄວາມມີລະດັບໃນໂຕ. ສຳລັບມື້ນີ້ເຮົາຂໍແນະນຳລົດຄັນນີ້ເລີຍ Mercedes-Benz S65 AMG. Benz S65 AMG ເປັນລົດໃນຕະກຸນ S Class ເຊິ່ງໄດ້ຕົບແຕ່ງໝົດທັງຄັນໂດຍບໍລິສັດ AMG ເຊິ່ງເປັນບໍລິສັດທີ່ຕົບແຕ່ງ Benz ໂດຍສະເພາະ. ເຊິ່ງຫຼາຍໆຄົນຖ້າໄດ້ຍິນຄຳວ່າ AMG ແລ້ວ ຄົງຈະຄິດເຖິງຄວາມງາມສະໄຕສະປອດ ສອດຄ່ອງກັບຄວາມແຮງທີ່ປະສົມປະສານກັນແບບລົງໂຕ, ໂດຍສະເພາະໃນ S65 AMG ຄັນນີ້. ເຮັດໃຫ້ລົດຄັນນີ້ເປັນສຸດຍອດອີກຄັນໜຶ່ງໃນຕະກຸນ S Class. ພາຍໃນໄດ້ຕົບແຕ່ງຢ່າງສວຍງາມດ້ວຍໜັງແທ້ທີ່ໄດ້ໃຊ້ແຮງງານຄົນໃນການຫຍິບທຸກລາຍລະອຽດ, ເປັນເອກະລັກສະເພາະຂອງ S65 AMG ຄັນນີ້. ສຳລັບພາຍນອກຂອງ S65 AMG ຄັນນີ້ໄດ້ຕົບແຕ່ງຢ່າງເຫັນໄດ້ຊັດເລີຍວ່າ ຖ້າທຸກໆຄົນທີ່ໄດ້ເຫັນລົດຄັນນີ້ແລ້ວ ຄົງຈະຕ້ອງຢຸດເບິ່ງຢ່າງແນ່ນອນ. S65 AMG ຄັນນີ້ພາຍນອກໄດ້ຕົບແຕ່ງບໍດີ້ໃໝ່ໝົດທັງຄັນ, ເຊິ່ງໃຊ້ວັດຖຸດິບທີ່ມີຊື່ວ່າ Efflon ເຂົ້າມາໃນການຜະລິດ. ສຳລັບໄຟໜ້າ, ໄຟຂ້າງ ແລະ ໄຟທ້າຍຈະເປັນ LED ທັງໝົດ. ສຳລັບທໍ່ໄອເສຍເປັນແບບທໍ່ໄອເສຍຄູ່ ເອົາໄວ້ສົ່ງສຽງ, ສົ່ງພະລັງຂອງ S65 AMG ຄັນນີ້ອອກມາ ເພື່ອໃຫ້ຫຼາຍໆຄົນທີ່ໄດ້ເຫັນນັ້ນໄດ້ຮູ້ກັນເຖິງວ່າ ສຽງຂອງເຄື່ອງຈັກ V12 Turbo ນີ້ເປັນແນວໃດ. ສຳລັບລໍ້ແມັກຂອງລົດ S65 AMG ຄັນນີ້ເປັນລໍ້ແມັກຂະໜາດ 20 ນິ້ວ. ເອກະລັກສະເພາະຂອງ S65 AMG ຄັນນີ້ ເພາະແມັກໂຕນີ້ເປັນແມັກສະເພາະຂອງ AMG ເທົ່ານັ້ນ. ເຄື່ອງຍົນຂະໜາດ 6.0 ລິດ ຫຼື 6000 ຊີຊີ V12 ສູບ ຕິດຕັ້ງເທີໂບຄູ່ແຮງມ້າສູງສຸດ 612 ແຮງມ້າ, ເຊິ່ງສາມາດແລ່ນຄວາມໄວແຕ່ 0 ເຖິງ 100 ພາຍໃນເວລາພຽງ 4.4 ວິນາທີ. ຄວາມໄວສູງສຸດຂອງລົດຄັນນີ້ໄດ້ເຮັດໄວ້ 250 ກິໂລແມັດຕໍ່ຊົ່ວໂມງ. ຖ້າທ່ານຜູ້ຊົມທ່ານໃດສົນໃຈ ກໍສາມາດຈັບຈອງເປັນເຈົ້າຂອງກັບ S65 AMG ຄັນນີ້ໄດ້ໃນລາຄາ 280,000 ດອນລາສະຫະລັດ ຢູ່ທີ່ໂຊຣູມຂອງບໍລິສັດ Auto Lao ເຊິ່ງສະຖານທີ່ຂອງເພິ່ນຕັ້ງຢູ່ບ້ານອຸບມຸງ ຖະໜົນເຕ້ 2 ເມືອງສີໂຄດຕະບອງ, ໃຊ້ສວຍກັບເຮືອນຮັບແຂກດົງປ່າສັກ. ຫຼືຖ້າທ່ານຈະຕ້ອງການສອບຖາມຂໍ້ມູນເພີ່ມເຕີມ ກໍສາມາດໂທໄປສອບຖາມເພິ່ນໄດ້ທີ່ເບີ 021 244 472 ຫຼືເວັບໄຊ www.autolao.com. ຫາກທ່ານກຳລັງຄິດເຖິງເລື່ອງການແຕ່ງລົດທີ່ໄດ້ຄຸນນະພາບ, ຄຸ້ມລາຄາ ແລະ ແຕກຕ່າງບໍ່ຄືໃຜ, ຂໍແນະນຳຮ້ານດາລິນປະດັບຍົນ. ທາງຮ້ານດາລິນປະດັບຍົນ ພວກເຮົາໃຫ້ບໍລິການດ້ານການຕົບແຕ່ງລົດຍົນຂອງທ່ານ, ບໍ່ວ່າຈະເປັນການອອກແບບງານຊາວ, ການຕົບແຕ່ງເຄື່ອງສຽງ, ລວມເຖິງຕົບແຕ່ງລົດພາຍນອກ ແລະ ພາຍໃນແບບຄົບວົງຈອນ. ດ້ວຍທີມງານມືອາຊີບທີ່ມີປະສົບການສູງ, ຮັບປະກັນດ້ວຍລາງວັນທີ່ໄດ້ຮັບຈາກງານປະກວດຕ່າງໆ ທັງພາຍໃນ ແລະ ຕ່າງປະເທດ. ເມື່ອຮູ້ແນວນີ້ແລ້ວ, ທ່ານຍັງຈະລໍຖ້າຫຍັງຢູ່? ໄປຫາເຮົາທີ່ຮ້ານດາລິນປະດັບຍົນເລີຍ. ມື້ນີ້ເຮົາຈະສຳພາດກັບບໍລິສັດ Auto Lao ເນາະ, ເຊິ່ງເພິ່ນເປັນຕົວແທນຈຳໜ່າຍລົດ Mercedes-Benz ໂດຍຕົງຈາກປະເທດເຢຍລະມັນ. ເອົາວ່າສຳລັບຜູ້ໃດທີ່ຝັນຢາກຈະມີ Benz ມາຂັບເປັນຂອງຕົວເອງ, ບໍ່ຄວນພາດກັບໄລຍະນີ້ເລີຍ ກັບສົນທະນາເລື່ອງລົດ Auto Talk. ແລະ ຕອນນີ້ເປັດເອງກໍໄດ້ຢູ່ກັບທ່ານອະນຸລັກເນາະ, ເຊິ່ງເພິ່ນເປັນຜູ້ຈັດການທົ່ວໄປຂອງບໍລິສັດ Auto Lao ຈຳກັດ. ສະບາຍດີຜູ້ຊົມເຈົ້າ. ເຈົ້າ ເນາະ, ເອົາເປັນວ່າເຮົາມາຖາມຄຳຖາມທຳອິດກັນເລີຍດີກວ່າ. ຂໍຖາມກັນແດ່ວ່າທີ່ໄປທີ່ມາຂອງບໍລິສັດ Auto Lao ນີ້ກໍ່ຕັ້ງມາໄດ້ຈັກປີລະ ສຳລັບບໍລິສັດ Auto Lao ນີ້? ສຳລັບບໍລິສັດ Auto Lao ເຮົານີ້ກໍ່ຕັ້ງມາຕັ້ງແຕ່ປີ 1957. 1957 ເຈົ້າ. ສະເລ່ຍມາຮອດນີ້ ສະເລ່ຍມາຮອດນີ້ກໍຢູ່ລາວໆ 50 ກວ່າປີແລ້ວ. ແລ້ວຂໍຖາມແດ່ວ່າເປັນຫຍັງຄືຕ້ອງມາເປັນຕົວແທນຈຳໜ່າຍ Benz ຍີ່ຫໍ້ອື່ນ ແບບທາງເປັນຫຍັງຄືບໍ່ຕົວແທນຈຳໜ່າຍຍີ່ຫໍ້ອື່ນ ເປັນຫຍັງຄືຕ້ອງເລືອກ Benz ສະເພາະ? ກໍຄືວ່າຕອນນັ້ນເນາະ ຕົວເລີ່ມຕົ້ນຈາກຢູ່ໃນທຸລະກິດຂອງເຮົານີ້ ກໍຄືວ່າເພິ່ນເລີ່ມນຳຕົ້ນ ເລີ່ມຕົ້ນຈາກເບັນຂຶ້ນມາ ມັນຈະມີເບັນ ມັນຈະມີຄາຍສເລີ ແລ້ວມັນກໍຈະມີທັງຫຼາຍໆຢ່າງ ແຕ່ວ່າຢູ່ໃນໃຈຂອງຄົນລາວກໍຄືວ່າເບັນຈະເປັນອັນດັບໜຶ່ງຂອງຄົນລາວເລີຍ ຊິວ່າລົດລັກຊູຣີຄາຈະເປັນເບັນ ແລ້ວສອງມາກໍຄືວ່າຄຸນນະພາບຂອງມັນ ໂດຍ ຄົນລາວຈະຍອມຮັບ. ເຈົ້າ ເວົ້າງ່າຍກໍຄືທີ່ວ່າສາເຫດທີ່ເລືອກເປັນຕົວແທນຈຳໜ່າຍເບັນນີ້ ກໍຄືເວົ້າເຖິງເລື່ອງທີ່ວ່າເບັນນີ້ເປັນທີ່ຍອມຮັບຂອງຄົນລາວຫຼາຍ ເຈົ້າ ແລ້ວກໍເວົ້າເຖິງເລື່ອງຄຸນນະພາບທີ່ວ່າເໝາະສົມກັບຄົນລາວນັ້ນເອງເນາະ. ເຈົ້າ ແລ້ວສຳລັບປັດຈຸບັນນີ້ເນາະ ທາງບໍລິສັດໂອໂຕລາວນຳເຂົ້າມາເບັນນີ້ ປັດຈຸບັນນີ້ມີເບັນລຸ້ນໃດແດ່ທີ່ວ່າທາງບໍລິສັດໂອໂຕລາວນຳເຂົ້າມາ? ເຮົາຈະນຳເຂົ້າມາ ມັນຈະມີສາມປະເພດເນາະ ກໍຄືວ່າປະເພດໜຶ່ງກໍຄືລົດຊີດານ ຄືລົດເກັງທົ່ວໄປ ລົດເກັງທົ່ວໄປກໍຄືວ່າເຮົາຈະມີໂຕ B class C class E class S class ແລ້ວກໍ R class. ເຈົ້າ ແລ້ວສຳລັບສາມຄັນທີ່ວ່າຈອດຂ້າງຫຼັງເຮົານີ້ ແມ່ນມີລຸ້ນໃດແດ່ຂ້າງຫຼັງ? ມີລຸ້ນນີ້ມັນຈະມີໂຕ C class ເນາະ ແລ້ວກໍໂຕ E class ແລ້ວກໍໂຕ S class ເຮົາມີຢູ່ໃນນີ້. ສ່ວນປະເພດທີສອງກໍຄືວ່າເປັນລົດປະເພດ SUV SUV ກໍຄືລົດປະເພດຈິບ ລົດປະເພດຈິບ ເຮົາຈະມີ GLK GLK ມີ M class ແລ້ວກໍ GL class. ແລະ ນອກຈາກສອງຄລາສທີ່ວ່າເວົ້າມາແລ້ວ ຍັງມີອີກຄລາສໃດແດ່? ກໍຄືວ່າປະເພດເຂົາເອີ້ນວ່າລົດມິນິບັສເນາະ ຄືວ່າລົດຕູ້ນ້ອຍ ລົດຕູ້ນ້ອຍຂອງເຮົາ ເຮົາຈະນຳເຂົ້າກໍຄືມີລົດວີໂຕ້ ແລ້ວກໍໂຕວຽໂນ ເຈົ້າ. ເຈົ້າ ເຊິ່ງວ່າມື້ນີ້ບໍ່ເຫັນຄືກັນແມ່ນບໍ່? ເຈົ້າ ແມ່ນແລ້ວ ໂຕລົດພວກນີ້ເຮົາຈະຂາຍອອກໄປເບິດແລ້ວເຈົ້າ. ໂອ້ ຂາຍອອກເບິດແລ້ວແມ່ນບໍ່? ໂອເຄ ເຈົ້າ. ແລ້ວນອກຈາກລຸ້ນພວກນີ້ແລ້ວ ສຳລັບຜູ້ໃດທີ່ວ່າສົນໃຈຢາກຈະໄດ້ເບັນປະມານນີ້ນະ ທີ່ວ່ານອກເໜືອຈາກທີ່ວ່າທາງບໍລິສັດໂອໂຕລາວນຳເຂົ້ານີ້ ຍັງສາມາດສັ່ງເຂົ້າມາທາງບໍລິສັດນັ້ນໄດ້ອີກແມ່ນບໍ່? ເຈົ້າ ແມ່ນແລ້ວ ທຸກລຸ້ນທີ່ເຮົາ ຂອງຢູ່ໃນລາຍຂອງເບັນເຮົາ ເຮົາສາມາດສັ່ງໄດ້ເບິດທຸກຢ່າງ ແຕ່ເຮົາສັ່ງແພລນເຂົ້າມາກໍຄືວ່າໃຫ້ເໝາະສົມກັບໃນບ້ານເຮົາ ກໍຄືວ່າ ສະພາບແວດລ້ອມບ້ານເຮົາ ປະເພດໃດທີ່ວ່າເໝາະສົມຢູ່ໃນບ້ານເຮົາ ເຮົາກໍຈະສັ່ງແພລນໂຕນີ້ມາ. ເຈົ້າ ຖ້າແມ່ນໃຜຕ້ອງການທີ່ວ່ານອກເໜືອໄປຈາກຢູ່ໃນນີ້ ເຮົາກໍສາມາດສັ່ງໃຫ້ໄດ້. ແລະທີ່ສຳຄັນເນາະ ປັດຈຸບັນນີ້ທີ່ວ່າຫຼາຍໆຄົນໃຫ້ຄວາມສົນໃຈ ຖ້າວ່າເວົ້າເລື່ອງລົດກັນແລ້ວເນາະ ແນ່ນອນວ່າບໍລິສັດຜະລິດລົດຫຼາຍໆບໍລິສັດທົ່ວໂລກ ເຂົາເຈົ້າກໍກຳລັງໃຫ້ຄວາມສົນໃຈທາງດ້ານການຜະລິດລົດທີ່ເປັນມິດຕໍ່ສິ່ງແວດລ້ອມ. ເຈົ້າ. ແລ້ວທາງເບັນທີ່ວ່າທາງບໍລິສັດໂອໂຕລາວນຳເຂົ້າມານີ້ ມີເບັນລຸ້ນໃດແດ່ບໍ່ທີ່ວ່າມີເທັກໂນໂລຢີໃໝ່ໆ ທີ່ວ່າຮອງຮັບລຸ້ນນີ້ ຮອງຮັບກ່ຽວກັບການຮັກສາສິ່ງແວດລ້ອມ ຫຼືວ່າເປັນມິດນຳສິ່ງແວດລ້ອມ? ໂອເຄເນາະ ກໍຄືໃນຕອນນີ້ເຮົາສາມາດເວົ້າໄດ້ເລີຍວ່າເບັນຂອງເຮົາທຸກລຸ້ນ ທຸກຍີ່ຫໍ້ ຈະມີກາຕິດຢູ່ດ້ານຂ້າງ ກໍຄື Blue Efficiency ເນາະ. Blue Efficiency ກໍຄືວ່າເທັກໂນໂລຢີຮັກສາສິ່ງແວດລ້ອມ. ເທັກໂນໂລຢີຮັກສາສິ່ງແວດລ້ອມ. ເພາະວ່າ Blue Efficiency ນີ້ມັນຈະໄດ້ມາກໍຕໍ່ເມື່ອວ່າຢູ່ໃນເກດລະດັບ ມັນຈະມີການວັດຂອງ ເຂົາເອີ້ນວ່າການປ່ອຍມົນລະພິດ ການປ່ອຍມົນລະພິດອອກໃນອາກາດຂອງລົດແຕ່ລະລຸ້ນເນາະ. ກໍຄືຢູ່ໃນມາດຕະຖານຂອງໂລກ ເຂົາເຈົ້າກໍກຳນົດວ່າລົດຜະລິດອອກມາ ມັນຕ້ອງຢູ່ໃນຢູໂຣ 2 ຢູໂຣ 2 ທຸກມື້ນີ້ ແລ້ວເຖິງສາມາດຜະລິດລົດອອກມາໄດ້. ແຕ່ວ່າເບັນຂອງເຮົານີ້ກ້າວຂຶ້ນໄປຮອດຢູໂຣ 5 ຢູໂຣ 5 ຢູໂຣ 5 ກໍຄືວ່າເໜືອຈາກມາດຕະຖານຂອງໂລກ. ເໜືອຈາກມາດຕະຖານຂອງໂລກ. ເຈົ້າ. ວ່າງ່າຍຄືມາດຕະຖານທີ່ວ່າລົດທົ່ວໂລກເຮັດອອກມານີ້ຄືຢູໂຣ 2 ມາດຕະຖານ ຢູໂຣ 2 ມາດຕະຖານ. ແລ້ວສຳລັບລົດທີ່ວ່າຈອດຢູ່ຂ້າງຫຼັງເຮົານີ້ມີ ມັນຈະມີປ້າຍຕິດຢູ່ທາງດ້ານຂ້າງເລີຍ ກໍຄື Blue Efficiency ກໍຄືວ່າຢູໂຣ 5. ຢູໂຣ 5 ແມ່ນບໍ່? ເຈົ້າ. ແລະສີຂາວທີ່ເປັນ C class ນີ້ກໍຄືກັນ ແມ່ນແລ້ວເຈົ້າ. ອໍ ແລ້ວສຳລັບໂຕ S class ນີ້ມີ? S class ກໍມີຄືກັນເຈົ້າ. ກໍຄື S 400 Hybrid ພວກ S 300 ພວກໃໝ່ໆອອກມານີ້ຈະເປັນ Hybrid Hybrid ແມ່ນແລ້ວ. ກໍຄືໂຕທັອບຂອງເຮົາເນາະ. ທີ່ວ່າໄດ້ຍິນມາສົດໆຮ້ອນໆນີ້ ໄດ້ຍິນວ່າທາງບໍລິສັດໂອໂຕລາວນີ້ ເຈົ້າ. ກຳລັງຈະນຳເຂົ້າລົດເບັນ Mercedes-Benz ທີ່ວ່າເປັນລຸ້ນໃໝ່. ເຈົ້າ. ຂໍຖາມແດ່ວ່າເປັນລຸ້ນໃດໄດ້ບໍ່? ສາມາດບອກໄດ້ບໍ່ວ່າເປັນລຸ້ນໃດ ຫຼືວ່າຈະປິດໄວ້? ໂອເຄ ຕອນນີ້ນີ້ເຮົາກຳລັງຈະເປີດໂຕໃນໄວໆນີ້ເນາະ ກໍຄືວ່າມັນຈະມີສາມລຸ້ນໂມເດວໃໝ່ລ່າສຸດ. ສາມລຸ້ນ. ໂອ້ ແມ່ນແລ້ວ ໂມເດວໃໝ່ລ່າສຸດກໍຄື ໂຕນີ້ຂໍປິດເປັນຄວາມລັບເນາະ. ຂໍປິດເປັນຄວາມລັບແມ່ນບໍ່? ແລ້ວເຮົາຈະອອກປະກາດໃນໜັງສືພິມ ຫຼືວ່າຢູ່ໃນລາຍການ. ແມ່ນ. ລົດມາຮອດ ເຮົາຈະໃຫ້ທາງລາຍການນີ້ມາເທສ ແລ້ວກໍມາເປີດໂຕດ້ວຍຕົວຈິງ ທີ່ເຮົາມືເປີດໂຕເນາະ. ໂຕນີ້ຂໍເປັນຄວາມລັບໜ້ອຍໜຶ່ງ. ເອົາເປັນວ່າສຳລັບຜູ້ໃດທີ່ວ່າຢາກຈະຮູ້ວ່າທາງບໍລິສັດໂອໂຕລາວ ຫຼືວ່າຈະນຳເຂົ້າເບັນລຸ້ນໃດມາໃໝ່ນັ້ນ ເຈົ້າ ສຳລັບສາມລຸ້ນທີ່ເພິ່ນໄດ້ບອກໄປເນາະ ກໍຕ້ອງຕິດຕາມໃນລາຍການໂອໂຕເກຍຂອງພວກເຮົາເນາະ ວ່າຈະລຸ້ນໃດທີ່ເປັນມາໃໝ່. ເຈົ້າ. ແມ່ນບໍ່? ແລ້ວປັດຈຸບັນນີ້ທີ່ວ່າທາງລົດທີ່ວ່າທາງບໍລິສັດໂອໂຕລາວນຳເຂົ້າມານີ້ ທີ່ວ່າເປັນເບັນນີ້ ເຈົ້າ ລຸ້ນໃດທີ່ວ່າຂາຍດີທີ່ສຸດ? ໃນຊ່ວງນີ້ກໍຄືວ່າເຮົາຂາຍດີທີ່ສຸດກໍຄືວ່າລຸ້ນ E Class ເນາະ. E Class E Class ແລ້ວກໍລຸ້ນ S Class Hybrid ແລ້ວກໍຄືວ່າໂຕ GL Class ໂຕລຸ້ນ SUV ໂຕໃຫຍ່. ໂອ້ ເຈົ້າ. ສາມລຸ້ນນີ້ເລີຍ. ສາມລຸ້ນນີ້ກໍຄືວ່າຕອນນີ້ຕະຫຼາດກຳລັງຕ້ອງການ. ກຳລັງຕ້ອງການ. ຄື E Class ຂາຍດີກໍຍ້ອນເພາະວ່າໜຶ່ງ ຮູບໂສມປ່ຽນແປງໃໝ່ລ່າສຸດ ເຈົ້າ ຄືວ່າປີ 2011 ມາ ຮູບໂສມປ່ຽນໃໝ່, ສອງມາ ໂດຍ ເທັກໂນໂລຢີຈັກລຸ້ນໃໝ່ລ່າສຸດຂອງເບັນ. ເຈົ້າ. ຈັກລຸ້ນໃໝ່ ຈັກລຸ້ນໃໝ່ລ່າສຸດແມ່ນບໍ່? ແມ່ນແລ້ວເຈົ້າ. ເຈົ້າ ຄັນວ່າເພິ່ນເວົ້າມາຂະໜາດນີ້ ເຮົາ ເຈົ້າ ບໍ່ໄປເບິ່ງກໍບໍ່ໄດ້ເນາະ. ເອົາເປັນວ່າ ເຈົ້າ ຂໍໃຫ້ອ້າຍອະນຸລັກນີ້ ເຈົ້າ ໄດ້ພາເປັນ ແລ້ວກໍທ່ານຜູ້ຊົມນີ້ ເຈົ້າ ໄປໂຟກັສກັນກ່ຽວກັບ E-Class ໄດ້ບໍ່ ວ່າເປັນຫຍັງເພິ່ນຈຶ່ງເປັນລົດທີ່ວ່າຂາຍດີທີ່ສຸດ? ໂອເຄເຈົ້າ. ເຈົ້າ ໂອເຄເນາະ. ອະນຸລັກ ນີ້ແມ່ນບໍ່ ຮູບໂສມຂອງ E-Class ແມ່ນບໍ່? ເຈົ້າ ແມ່ນແລ້ວ ຕົວນີ້ເປັນ E-Class ຕົວໃໝ່ຂອງເຮົາ. ເຈົ້າ ກໍຄື ເປັນ E200 CGI ຕົວໃໝ່ຂອງເຮົາເລີຍເຈົ້າ ຂອງປີ 2011 ເລີຍເຈົ້າ. 2011 ແມ່ນບໍ່? ເຈົ້າ. ດຽວຂໍຖາມແດ່ ຖ້າວ່າຖາມປີເລື່ອງປີ 2011 ມາ ແນ່ນອນ ເຈົ້າ ວ່າຕ້ອງມີ 2010 ຫຼືວ່າ 2009. ເຈົ້າ ແມ່ນແລ້ວເຈົ້າ. ຂໍຖາມແດ່ວ່າພາຍນອກນີ້ ລຸ້ນນີ້ແຕກຕ່າງຈາກລຸ້ນເກົ່າໆແນວໃດ? ກໍຄືວ່າຕົວພາຍນອກຂອງ ແຕ່ງຈາກລຸ້ນເກົ່າເນາະ ມັນຈະ ເຈົ້າ ມີຢູ່ປະມານ 2,000 ລາຍການ. 2,000 ລາຍການ. ລາຍການເລັກໆນ້ອຍໆຂອງມັນ ແຕ່ວ່າ ກໍຄືວ່າຕົວທີ່ເຫັນ ເຈົ້າ ເດັ່ນໆຊັດກໍຄືລະບົບໄຟຕາໜ້າຂອງ ໄຟຕາໜ້າ ເຮົາເນາະ. ໂດຍ ເມື່ອກ່ອນມັນຈະເປັນຕົວຟອກແລັມ ຕົວຕາມົນໆ ແຕ່ນີ້ຈະເປັນລຸ້ນ ອໍ LED ແລ້ວ. ເປັນ LED ແລ້ວ. ເຈົ້າ LED ໜ້າກາກກໍຈະໃຫຍ່ຂຶ້ນ ໂອ້ ໃຫຍ່ຂຶ້ນ ແລ້ວສ່ວນທີ່ປ່ຽນກໍຄືກະຈົກມອງຂ້າງ. ກະຈົກມອງຂ້າງ. ກະຈົກມອງຂ້າງ ເຈົ້າ ເປັນ ຈະປ່ຽນເປັນລຸ້ນໃໝ່. ຈະເປັນ ເຈົ້າ. ລຸ້ນເກົ່າມັນຈະເປັນແນວໃດ? ລຸ້ນເກົ່າມັນຈະເປັນຄ້າຍໆໂຕ ໂຕ S Class S Class ໂຕນັ້ນເນາະ. ອໍ ກໍຄືວ່າກະຈົກມັນມີແຕ່ຊິ້ນດຽວ ແຕ່ໂຕນີ້ ເຈົ້າ ມັນຈະເປັນ ເປັນ ມຸມໂຕ V ມຸມໂຕ V ເປັນໂຕໃໝ່. ແບບ ແລ້ວທີ່ສຳຄັນກໍຄືວ່າ ເຈົ້າ ມັນຈະຕິດກາ Blue Efficiency ອໍ ຢູ່ທາງຂ້າງທຸກລຸ້ນຂອງປີ 2011 ຂອງເຮົາ. 2010 ນີ້ມີຢູ່ຫວາ? ລຸ້ນ 2011 ວ່າ 2010 ນີ້ເຮົາຍັງບໍ່ໄດ້ຕິດ Blue Efficiency ເຈົ້າ. ໂອ້ ຫາກັນມາຕິດ ເພາະວ່າ ມັນລຸ້ນ ຈັກລຸ້ນເກົ່າເມື່ອກ່ອນມັນຈະຢູ່ແຄ່ຢູໂຣ 4 ຢູໂຣ 4 ເຈົ້າ. ທ້າຍຂອງເຮົາກໍຈະປ່ຽນເປັນລຸ້ນໃໝ່ ກໍຄືເປັນ LED LED ໝົດ ເປັນ LED ລຸ້ນໃໝ່. ໂອ້ ເຈົ້າ ໂດຍ ເປັນລະບົບ LED ຈະເຮັດໃຫ້ໄຟສ່ອງສະຫວ່າງເມື່ອເຮົາເບຣກ ຫຼືວ່າເວລາກາງຄືນ ມັນຈະສະຫວ່າງຈາກໄຟປົກກະຕິຂອງມັນເພີ່ມຂຶ້ນສາມເທົ່າ. ສາມເທົ່າ. ເຈົ້າ ເຮັດໃຫ້ ໂອ້ ຄົນທາງຫຼັງສາມາດເບິ່ງຕາໄຟເຮົາ ໃຫ້ເຫັນໄດ້ຊັດຂຶ້ນ. ເຈົ້າ ແຕ່ວ່າ ເຈົ້າ ເບິ່ງແລ້ວແບບບໍ່ເຫຼື້ອມຕາ ບໍ່ ບໍ່ເຫຼື້ອມຕາ ບໍ່ ອໍ ບໍ່ ຈະບໍ່ເຫຼື້ອມຕາ ຈະບໍ່ນັ້ນ ແຕ່ວ່າຄວາມ ເຈົ້າ ສະຫວ່າງຂອງມັນຈະສະຫວ່າງຂຶ້ນກວ່າເກົ່າ. ສຳລັບສ່ວນອື່ນ ສ່ວນອື່ນກໍຄືວ່າລະບົບຕົວຂອງໃໝ່ຂອງເຮົາກໍຄືລະບົບຕ່າງໆ ຄືເບາະ ລະບົບພວງມາໄລ ອໍ ໂດຍ ລະບົບຈໍ ເຈົ້າ ລະບົບຈໍຂອງລົດເນາະ ເມື່ອກ່ອນ ໂດຍ ເຮົາສາມາດຕໍ່ໂທລະສັບບໍ່ໄດ້ ເຮົາຕ້ອງໄດ້ໃສ່ແຜ່ນມັນ ແຕ່ທຸກມື້ນີ້ ໂດຍ ກໍຄືວ່າລະບົບໃໝ່ຂອງເຮົາ ເຮົາສາມາດຕໍ່ບລູທູດໄດ້ເລີຍ. ຕໍ່ບລູທູດໄດ້ ຕໍ່ບລູທູດໄດ້ ສາມາດຕໍ່ກັບໜ່ວຍໂທລະສັບຂອງເຮົາທີ່ວ່າ ອໍ ມີບລູທູດຢູ່ແລ້ວ ເຮົາສາມາດຕໍ່ບລູທູດ ເຈົ້າ ເພື່ອວ່າຮັກສາໃນການຂັບຂີ່ ໃຫ້ປອດໄພ ໃນການ ຂັບຂີ່ໃຫ້ປອດໄພຂຶ້ນ. ແລະ ຕອນນີ້ກໍໄດ້ນັ່ງຢູ່ພາຍໃນຂອງ E-Class ຄັນນີ້ແລ້ວເນາະ. ເຈົ້າ ເອົາວ່າມາເຈາະເລິກກັນພາຍໃນກັນດີກວ່າວ່າມີຫຍັງແດ່ທາງໃນເນາະ. ເຈົ້າ. ສຳລັບການຕົກແຕ່ງທີ່ສະດຸດຕາກັນເລີຍນີ້ ມີຫຍັງແດ່? ສຳລັບການຕົກແຕ່ງຂອງ E-Class ກໍ ເຈົ້າ ຈະຮັກສາລັກສະນະຂອງເບັນໄວ້ຄືເກົ່າເນາະ ກໍຄືວ່າຄລາສສິກ ຄລາສສິກ ແຕ່ແຝງໄປດ້ວຍເທັກໂນໂລຢີ ແລະ ກະຄວາມທັນສະໄໝເນາະ. ໂອ້ ວ່າງ່າຍຄືການປະສົມ ຄືການປະສົມກັນ ປະສົມກັນລະຫວ່າງເທັກໂນໂລຢີ ລະຫວ່າງເທັກໂນໂລຢີກັບຄວາມຄລາສສິກ. ໂອ້ ໂອເຄເນາະ ກໍຄືວ່າພວງມາໄລຂອງ E-Class ຕົວໃໝ່ນີ້ຈະອອກແບບ ເຈົ້າ ມາໃໝ່ ກໍຄືເປັນສີ່ກ້ານລຸ້ນໃໝ່ເນາະ ສາມາດ ໂອ້ ປັບລະບົບໄຟຟ້າໄດ້ຕ່າງໆ ປັບລະບົບໄຟຟ້າ ແລ້ວກໍ ໂອເຄ ໄດ້ ປັບໄຟຟ້າຕ່າງໆ ແລ້ວກໍເລື່ອງລະບົບຕ່າງໆ ກັບລະບົບໄຟຟ້າ ເຈົ້າ ໄຟຟ້າເບິດ ແລ້ວກະຈົກມອງຂ້າງ ກະຈົກຫຍັງຕ່າງໆ ໂດຍ ເນາະ ມັນກໍປົບ ເປັນລະບົບໄຟຟ້າເບິດຕ່າງໆ. ທີ່ສະດຸດຕາທັງຂ້າງໆບົນປະຕູນີ້ເນາະ ເຈົ້າ ທີ່ວ່າເຫັນເປັນຮູບບອນ ແລ້ວເປັນເລກ 3 ເລກ 2 ເລກ 1 ແລ້ວກໍ M ນີ້ ແມ່ນ ເຈົ້າ ມັນມີ ຕົວນີ້ກໍໝາຍຄວາມວ່າເປັນ memory package ຄືເຂົາເອີ້ນວ່າລະບົບໜ່ວຍຄວາມຈຳຂອງລະບົບຕັ່ງເນາະ ກໍຄືວ່າ ອໍ ເຮົາເຈົ້າຂອງລົດສາມາດເຂົ້າມານັ່ງແລ້ວປັບຈັງຫວະຕ່າງໆຂອງຕັ່ງ ຂອງພວງມາໄລ ເຈົ້າ ຂອງກະຈົກຂ້າງ ກະຈົກແຍງຫຼັງ ແລະ ເຮົາສາມາດມາຈົດຈຳຢູ່ໃນນີ້. ອໍ ຈົດຈຳ. ສົມມຸດວ່າຄົນອື່ນເຂົ້າມາຂີ່ ຫຼືວ່າເຂົາເຈົ້າ ຄົນອື່ນເຂົ້າມາແລ້ວມາປັບຈັງຫວະຂອງເຮົາ ໂດຍທີ່ ເຮົາເຂົ້າມາ ເຮົາບໍ່ຈຳເປັນປັບໃໝ່ ເຮົາແຄ່ກົດເລກ 1 ຊື່ໆ ອໍ ແລ້ວຈັງຫວະຕັ່ງມັນເຂົ້າມາໃຫ້ຢູ່ໃນໂພຊິຊັນຂອງເຮົາ. ຕົວນີ້ເຮົາສາມາດຈື່ໄດ້ສາມຕຳແໜ່ງເນາະ ສາມຕຳແໜ່ງ ສົມມຸດວ່າສາມຄົນ ເຮົາຈະຈື່ໄດ້ສາມຕຳແໜ່ງ. ເຈົ້າ ແລ້ວສ່ວນອື່ນເດທີ່ວ່າ ສ່ວນອື່ນກໍຄືວ່າລະບົບຄັນນີ້ ໂດຍ ເຮົາກໍຈະມີລະບົບສຳຄັນກໍຄືລະບົບກະແຈສຳຜັດເນາະ. ອໍ ກະແຈສຳຜັດ ໂດຍທີ່ເຮົາບໍ່ຕ້ອງເອົາກະແຈສຽບຄືເມື່ອກ່ອນ ໂດຍ ເຮົາແຄ່ໃສ່ໃນກະເປົາມ້ຽນ. ອໍ ເນາະ ໃສ່ໃນກະເປົາ ເພາະມີກະແຈ ມີຢູ່ໃນກະແຈ. ກະແຈນີ້ມັນຈະ ເຊັນເຊີມັນຈະເຮັດວຽກຢູ່ພາຍໃນ ໂດຍ ລົດທີ່ວົງລັດສະໝີ 3 ແມັດ. ເຈົ້າ 3 ແມັດ ແລະ ລະບົບເຊັນເຊີຂອງມັນ ມັນຈະເຮັດວຽກ. ເຈົ້າ ເນາະ ແລ້ວເຄື່ອງຍົນຂະໜາດນີ້ເປັນເຄື່ອງຍົນຂະໜາດໃດ? ເຄື່ອງຍົນຕົວນີ້ຈະເປັນເຄື່ອງຍົນຂະໜາດ 1800 ຊີຊີ 1800 ຊີຊີ 1800 ຊີຊີ ສີ່ສູບ ສີ່ສູບ Direct Injection Direct Injection ແລະ Supercharge ເນາະ. ອໍ ເຈົ້າ Supercharge ແມ່ນ ຈັກແຮງມ້າ? ໂຕນີ້ 1800 ຊີຊີ 184 ແຮງມ້າ. ແລ້ວສຳລັບດ້ານມັລຕິມີເດຍ ຫຼືວ່າທາງດ້ານຄວາມບັນເທີງນີ້ ເບັນ E-Class ລຸ້ນນີ້ໃຫ້ຫຍັງມາແດ່? ໂອເຄ ໂຕນີ້ກໍຄືວ່າເຮົາໃຫ້ລະບົບ ໂຕນີ້ກໍຄືລະບົບເຣດິໂອຊາວເນາະ. ເຈົ້າ. ເຮົາສາມາດເກັບວິທະຍຸຂອງເຮົາໄດ້ປະມານ 20 ຕຳແໜ່ງເນາະ. ແລະ ເຮົາສາມາດມີໃສ່ DVD ສາມາດໃສ່ອັນ CD MP3. ເຈົ້າ. ເຮົາສາມາດເກັບໄດ້ຫົກແຜ່ນ. ອໍ ຢູ່ໃນນີ້ ເຮົາເກັບໄດ້ຫົກແຜ່ນ. ເຈົ້າ. ແລ້ວຢູ່ໃນນີ້ກໍຄືສຳຄັນ ເຮົາຈະມີບລູທູດໂທລະສັບຢູ່ໃຫ້ພ້ອມ. ເພິ່ນອອກຈາກໂຮງງານນີ້ ແມ່ນແລ້ວ ບໍ່ໄດ້ຈັກບໍ່ໄດ້ແຕ່ງນີ້ ຈັກແຮງມ້າ? ໂຕນີ້ 1800 ຊີຊີ 184 ແຮງມ້າ. 184 ແຮງມ້າ ກໍຖືວ່າ ເຈົ້າ ລຸ້ນຖືວ່າບໍ່ເຖິງຂັ້ນທີ່ວ່າໃຫຍ່ ແລ້ວກໍບໍ່ເຖິງຂັ້ນທີ່ວ່ານ້ອຍ ຢູ່ເຄິ່ງກາງເນາະ. ເຈົ້າ. ຖືວ່າຢູ່ເຄິ່ງກາງ ຢູ່ລະຫວ່າງເຄິ່ງກາງ. ເຈົ້າ. ລົດຄັນນີ້ສິ້ນເປືອງນ້ຳມັນ ອັດຕາການສິ້ນເປືອງນ້ຳມັນນີ້ ການເຜົາຜານນ້ຳມັນນີ້ແມ່ນສະເລ່ຍເທົ່າໃດ? ອັດຕາສິ້ນເປືອງນ້ຳມັນກໍຕົກຢູ່ປະມານ 14 ຈຸດປາຍກິໂລ. 14 ຈຸດປາຍກິໂລແມັດ. 14 ຈຸດປາຍກິໂລແມັດຕໍ່ລິດ. ກໍຖືວ່າປະຢັດເນາະ. ເຈົ້າ. ຖືວ່າປະຢັດເຕີບ ສຳລັບຄັນນີ້. ເຈົ້າ. ອີກຢ່າງໜຶ່ງຢາກຮູ້ທີ່ຄືກັນວ່າ ສຳລັບລົດທົ່ວໄປປັດຈຸບັນນີ້ ເນັ້ນຄວາມປອດໄພ ເລື່ອງຄວາມປອດໄພເນາະ. ແນ່ນອນ. ແມ່ນແລ້ວເຈົ້າ. ລະບົບແອແບັກນີ້ມີຈັກອັນ? ແອແບັກຂອງເຮົາ ຄັນນີ້ມັນຊິມີແອແບັກ 10 ໂຕ. 10 ໂຕ. ແອແບັກ 10 ໂຕ ອ້ອມທັງຜູ້ຂັບຂີ່ທາງຫຼັງ ທັງຜູ້ ນັ່ງທາງຂ້າງ ນັ່ງທາງຂ້າງ ແລ້ວກໍຜູ້ຂັບ. ໂອ້ ແລ້ວເສີມໃຍເຫຼັກດ້ານຂ້າງ ໃຍເຫຼັກດ້ານຂ້າງມັນຈະເອີ້ນວ່າໂຣມບາ ກໍຄືວ່າແຮງເຫຼັກກັນກະແທກ. ສຳລັບອອໂຕ້ລາວນີ້ມີຈຸດແຕກຕ່າງບໍ່ ຫຼືວ່າມີຂໍ້ແຕກຕ່າງບໍ່ ທີ່ວ່າຈາກດີລເລີຄົນອື່ນ ຫຼືວ່າຮ້ານຂາຍລົດອື່ນໆ ທີ່ວ່າຂາຍເບັນຄືກັນ ມີຫຍັງແດ່ສຳລັບ ກໍຄືວ່າທາງອອໂຕ້ລາວນີ້ ເຮົາເປັນດີລເລີໂດຍຕົງຈາກເຢຍລະມັນ. ເຈົ້າ. ຈາກເຢຍລະມັນຢູ່ໃນລາວເນາະ. ໂດຍ. ໜຶ່ງມາຄືວ່າຊື້ລົດນຳເຮົານີ້ ເຮົາສາມາດຮັບປະກັນ ກໍຄືວ່າເລື່ອງວາຣັນຕີ ແລ້ວວາຣັນຕີ ໂດຍ ເຮົາຈະຮັບປະກັນໃຫ້ກໍຄື 2 ປີ 200,000 ກິໂລ. 2 ປີ 200,000 ກິໂລ. 200,000 ກິໂລ. ຖ້າມີບັນຫາເລື່ອງລະບົບ ຫຼືວ່າມີຫຍັງມາ ເຮົາສາມາດປ່ຽນໃຫ້ທ່ານໄດ້ຟຣີ ໂດຍທີ່ທ່ານບໍ່ຕ້ອງຈົກເງິນແມ້ແຕ່ກີບດຽວ. ໂອ້ ວ່າອັນສຳລັບໂປຣໂມຊັນດຽວນີ້ໄດ້ມີຫຍັງແດ່? ສຳລັບໂປຣໂມຊັນ ຕອນນີ້ຖ້າທ່ານເຂົ້າມາຫາເຮົາໃນຊ່ວງນີ້ ກໍຄືວ່າເຮົາມີໂປຣໂມຊັນ ກໍຄື ເຈົ້າ. ຊື້ລົດເບັນເຮົາຊ່ວງນີ້ ເຮົາຈະແຖມລົດຟີໂນ່ ຫຼືທ່ານບໍ່ມັກລົດຟີໂນ່ ທ່ານມີລົດແລ້ວ ທ່ານຈະປ່ຽນເອົາເປັນມົງທີຊັອດ. ມົງທີຊັອດ. ມົງທີຊັອດ. ອໍ ຂອງເຮົາຄືຄູ່ຍິງຊາຍ. ຄູ່ຍິງຊາຍ. ເອົາຄູ່ໜຶ່ງໄປເລີຍ. ເຈົ້າ. ໂອ້ ຖືວ່າ ຫຼືວ່າທ່ານຢາກຈະຜ່ອນ ຫຼືວ່າຕ້ອງການເງິນບໍ່ພໍ ຕອນນີ້ເຮົາກໍມີໃຫ້ທ່ານຜ່ອນໄດ້ໃນອັດຕາດອກເບ້ຍທີ່ຕ່ຳທີ່ສຸດ ກໍຄື 0.8 ເປີເຊັນ. 0.8 ເປີເຊັນ. ແລະ ຜ່ອນໄລຍະຍາວ. ຜ່ອນໄລຍະຍາວ. ເຈົ້າ. ເຈົ້າ ແລ້ວເປັນວ່າສຳລັບສຸດທ້າຍນີ້ກໍຕ້ອງຂໍໃຫ້ອ້າຍອະນຸລັກນີ້ຝາກຫຍັງບໍ່ເຖິງສຳລັບຄົນໃດ ລູກຄ້າຄົນໃດທີ່ວ່າກຳລັງເບິ່ງຢູ່ ເຈົ້າ ທີ່ວ່າຢາກຈະຊື້ລົດຈັກຄັນໜຶ່ງ ໂດຍສະເພາະລົດເບັນ ຖືວ່າຜູ້ໃດທີ່ວ່າມັກໃນຄວາມຫຼູຫຼາ ຫຼືວ່າມັກໃນຄວາມສະດວກສະບາຍ. ໂອເຄ ເຈົ້າ. ຖ້າສົນໃຈໃນຜະລິດຕະພັນຂອງເຮົາ ໃນລົດເບັນຂອງເຮົາ ກໍມາຕິດຕໍ່ເຮົາໄດ້ເລີຍ. ບໍລິສັດເຮົາຕັ້ງຢູ່ບ້ານອຸມຸງ ບ້ານອຸມຸງ ຖະໜົນ T2 ເນາະ. ໂດຍ. ເຈົ້າ ຫຼືໂທມາຫາເຮົາໄດ້ເບີ 021244472 ເຈົ້າ. ເຈົ້າ. ແລ້ວສຳລັບຂ່າວສານອັບເດດໃໝ່ໆເນາະ ເຈົ້າ ທີ່ວ່າທາງບໍລິສັດອອໂຕ້ລາວທີ່ວ່າຈະມີມາໃໝ່ ກໍຄື ເຈົ້າ ເປີດໂຕລົດແບຣນໃໝ່ ເຈົ້າ ສາມລຸ້ນນັ້ນ ກໍຕ້ອງອັບເດດກັນໃນລາຍການອອໂຕ້ເກຍ ລາຍການຂອງພວກເຮົາເນາະ ກໍຕ້ອງຄອຍຖ້າຕິດຕາມຮັບຊົມກັນ. ເຈົ້າ. ເອົາວ່າສຸດທ້າຍນີ້ກໍຕ້ອງຂໍຂອບໃຈອ້າຍອະນຸລັກຫຼາຍໆເນາະ. ເຈົ້າ ຂອບໃຈ ທີ່ວ່າມາໃຫ້ຄວາມຮູ້ກັບເຮົາໃນມື້ນີ້. ເຈົ້າ. ສຳລັບໄລຍະໜ້າເນາະ ສຳລັບຜູ້ໃດເປັນແຟນໆຂອງຍີ່ຫໍ້ລົດອາລຟາໂຣມິໂອ ທີ່ຍັງບໍ່ຮູ້ປະຫວັດກັນວ່າເປັນທີ່ໄປທີ່ມາຈັ່ງໃດ ຕິດຕາມກັນຊົມໃນໄລຍະໜ້າເດີ. ສຳລັບຕອນນີ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ. ຫາກທ່ານກຳລັງຄິດເຖິງເລື່ອງການແຕ່ງລົດທີ່ໄດ້ຄຸນນະພາບ, ຄຸ້ມລາຄາ ແລະ ແຕກຕ່າງບໍ່ຄືໃຜ, ຂໍແນະນຳຮ້ານດາລິນປະດັບຍົນ. ທາງຮ້ານດາລິນປະດັບຍົນ ພວກເຮົາໃຫ້ບໍລິການດ້ານການຕົບແຕ່ງລົດຍົນຂອງທ່ານ, ບໍ່ວ່າຈະເປັນການອອກແບບງານຊາວ, ການຕົບແຕ່ງເຄື່ອງສຽງ, ລວມເຖິງຕົບແຕ່ງລົດພາຍນອກ ແລະ ພາຍໃນແບບຄົບວົງຈອນ ດ້ວຍທີມງານມືອາຊີບທີ່ມີປະສົບການສູງ, ຮັບປະກັນດ້ວຍລາງວັນທີ່ໄດ້ຮັບຈາກງານປະກວດຕ່າງໆ ທັງພາຍໃນ ແລະ ຕ່າງປະເທດ. ເມື່ອຮູ້ແນວນີ້ແລ້ວ, ທ່ານຍັງຈະລໍຖ້າຫຍັງຢູ່? ໄປຫາເຮົາທີ່ຮ້ານດາລິນປະດັບຍົນເລີຍ. ໄລຍະຄູ່ມືຂຶ້ນລົດໃນມື້ນີ້ ຂໍນຳສະເໜີປະຫວັດຄວາມເປັນມາຂອງບໍລິສັດຜະລິດລົດອາລຟາໂຣມິໂອ. ສັນຍະລັກຂອງ Alfa Romeo ເປັນສັນຍະລັກປະຈຳຕະກຸນ Visconti ເຊິ່ງເປັນຕະກຸນທີ່ເກົ່າແກ່ໃນເມືອງມິລານ ເຊິ່ງເປັນທີ່ຕັ້ງຂອງໂຮງງານຜະລິດລົດ Alfa Romeo. ສັນຍະລັກເປັນຮູບມັງກອນສີຂຽວກຳລັງກືນກິນເດັກນ້ອຍສີແດງທາງດ້ານຂວາມື, ໝາຍເຖິງມັງກອນທີ່ເປັນເລື່ອງເລົ່າໃນຕຳນານວ່າຖືກສັງຫານໂດຍບັນພະບຸລຸດຂອງຕະກຸນ. Alfa Romeo ນັບເປັນບໍລິສັດຜະລິດລົດຍົນທີ່ເກົ່າແກ່ຂອງອີຕາລີອີກບໍລິສັດໜຶ່ງ, ເຊິ່ງເລີ່ມຕົ້ນຂະບວນການຜະລິດຕັ້ງແຕ່ປີ 1910. ໃນໄລຍະເລີ່ມຕົ້ນ Alfa Romeo ຜະລິດລົດຍົນຈຳໜ່າຍໃນຊື່ຂອງ Alfa. ຈົນມາຮອດປີ 1915 ຕະກຸນ Visconti ໄດ້ຂາຍກິດຈະການໃຫ້ແກ່ Nicola Romeo ແລະ ໄດ້ປ່ຽນຊື່ລົດທີ່ຜະລິດອອກຈຳໜ່າຍມາເປັນ Alfa Romeo ນັບແຕ່ນັ້ນເປັນຕົ້ນມາ. Alfa Romeo ເປັນຄ້າຍລົດຍົນທີ່ໃຫ້ຄວາມສຳຄັນກັບວົງການມໍເຕີສະປອດຫຼາຍ, ຈຶ່ງເປັນຜົນໃຫ້ຄວາມສຳເລັດຈາກການສົ່ງລົດເຂົ້າແຂ່ງຂັນນັ້ນເອງ ທີ່ເຮັດໃຫ້ລົດ Alfa Romeo ໂດ່ງດັງໄປທົ່ວໂລກ, ຈຶ່ງເປັນພາບທີ່ຕິດຕາກັນດີ ທີ່ໄດ້ເຫັນລົດ Alfa Romeo ເຂົ້າສູ່ອັນດັບຕົ້ນໆໃນການແຂ່ງຂັນຕ່າງໆໃນທຸກສະໜາມ. ໄລຍະທົດສະວັດຫຼັງປີ 1930 Alfa Romeo ຕ້ອງປ່ຽນມືອີກຄັ້ງໜຶ່ງ ເນື່ອງຈາກປະສົບບັນຫາຂອງເລື່ອງການເງິນ, ສະນັ້ນກິດຈະການທັງໝົດຈຶ່ງຕົກຢູ່ພາຍໃຕ້ການຄວບຄຸມຂອງລັດຖະບານອີຕາລີໃນປີ 1933. ຫຼັງຈາກນັ້ນ Alfa Romeo ກໍມີອັນຕ້ອງປ່ຽນຄົນຄວບຄຸມກິດຈະການອີກຄັ້ງໜຶ່ງໃນປີ 1986 ເຊິ່ງໃນເທື່ອນີ້ ບໍລິສັດຜະລິດລົດຍົນຍັກໃຫຍ່ອີກລາຍໜຶ່ງ ນັ້ນກໍຄື Fiat ມາເປັນຜູ້ຄວບຄຸມກິດຈະການ ແລະ ໄດ້ເອົາ Alfa Romeo ມາເປັນບໍລິສັດຜະລິດລົດໃນເຄືອຂ່າຍຂອງ Fiat. ສຳລັບໂຮງງານຜະລິດລົດຂອງ Alfa Romeo ມີຢູ່ສອງແຫ່ງ, ແຫ່ງທຳອິດນັ້ນກໍຄືຢູ່ເມືອງມິລານທາງພາກເໜືອ ແລະ ແຫ່ງທີສອງຢູ່ເມືອງເນວເບີນທາງພາກໃຕ້. ໃນປີ 1991 Alfa Romeo ຜະລິດລົດຍົນນັ່ງອອກມາຈຳໜ່າຍລວມທັງໝົດປະມານ 230,000 ຄັນ. ລົດຍົນຂອງ Alfa Romeo ທີ່ໄດ້ຮັບຄວາມນິຍົມໄລ່ເລ່ຍກັນໄປນັ້ນກໍຄື Alfa 33, Alfa Sport Wagon, Alfa 75, Alfa 164, Alfa 155, 156. ແລະ ທັງໝົດນີ້ກໍຄືເລື່ອງລາວຕຳນານຕ່າງໆ ແລະ ປະຫວັດຄວາມເປັນມາຂອງບໍລິສັດຜະລິດລົດທີ່ເກົ່າແກ່ແຫ່ງໜຶ່ງຂອງອີຕາລີ ນັ້ນກໍຄື Alfa Romeo ເຊິ່ງໄດ້ກາຍເປັນລົດລະດັບສູງທີ່ມີສະມັດຖະນະທີ່ດີສົມກັບປະສົບການທີ່ຜ່ານມາເປັນຮ້ອຍປີຂອງ Alfa Romeo ນັ້ນເອງ. ທັງໝົດທີ່ທ່ານຜູ້ຊົມເຫັນໃນມື້ນີ້ກໍຄືເລື່ອງລາວຂ່າວສານຕ່າງໆ ທີ່ພວກເຮົາໂອໂຕເກຍນຳມາຝາກກັນໃນອາທິດນີ້. ສຳລັບອາທິດໜ້າ ໂອໂຕເກຍຂອງພວກເຮົາຈະນຳຫຍັງມາຝາກມາຕ້ອນກັນ ຕ້ອງຕິດຕາມຮັບຊົມກັນໃນເວລາເກົ່າແບບນີ້ 11 ໂມງ 30 ຈົນຮອດ 12 ໂມງ 00 ທຸກໆວັນເສົາ. ອັນວ່າສຳລັບມື້ນີ້ກໍຕ້ອງຂໍຂອບໃຈກັບຮ້ານດາລິນປະດັບຍົນ, ບໍລິສັດໂອໂຕລາວຈຳກັດ, ຕົວແທນຈຳໜ່າຍລົດ Mercedes-Benz ໂດຍຕົງຈາກປະເທດເຢຍລະມັນ. ສຳລັບຜູ້ໃດທີ່ສົນໃຈຢາກຈະຈັບຈອງເບັນເປັນເຈົ້າຂອງ ກໍສາມາດໂທຫາເພິ່ນໄດ້ທີ່ເບີໂທທີ່ຂຶ້ນໃຫ້ຢູ່ເທິງໜ້າຈໍໃນຕອນນີ້. ສຳລັບມື້ນີ້ພວກເຮົາທີມງານໂອໂຕເກຍກໍຕ້ອງຂໍລາທ່ານຜູ້ຊົມໄປແລ້ວ. ສຳລັບມື້ນີ້ສະບາຍດີ.